ຂໍອະນຸຍາດກາບທັກທາຍສຳບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງແອດມິນນ້ອງຟ້າຄືເກົ່າ. ໃນຄລິບນີ້ຊິຂໍອະນຸຍາດພາພໍ່ແມ່ພີ່ນ້ອງໄປຮູ້ຈັກກ່ຽວກັບເລື່ອງທີ່ກຳລັງເປັນກະແສມາແຮງຢູ່ທາງ ສປປ ລາວ ທຸກມື້ນີ້ ໜີບໍ່ພົ້ນເລື່ອງກະແສໄຟຟ້າທີ່ຂຶ້ນແຮງປັງໆໆເລີຍເນາະ. ຫຼາຍຄົນກໍມີຄຳຖາມຖົກຖຽງກັນວ່າ ເປັນຫຍັງຄ່າກະແສໄຟຟ້າມັນຄືຂຶ້ນແພງແທ້? ສິ່ງທີ່ທຸກຄົນຍັງບໍ່ທັນໄດ້ຮູ້ເນາະ ຫຼືບາງຄົນອາດຈະເຂົ້າໃຈຜິດ ສະກົດຈິດເຈົ້າຂອງຢູ່ວ່າ ສປປ ລາວ ເປັນເຈົ້າຂອງເຂື່ອນໄຟຟ້າມະຫາສານ ເປັນໝໍ້ແບັດເຕີຣີຂອງອາຊຽນ ຈັ່ງຊີ້ນະ. ຖ້າຜູ້ໃດກຳລັງສະກົດຈິດເຈົ້າຂອງແບບນັ້ນ ກໍຂໍໃຫ້ມາຟັງແອດມິນແດ່ຈັກເລັກຈັກນ້ອຍເນາະ. ແອດມິນເອງຊິເອົາຂໍ້ມູນມາຝາກມາຕ້ອນກັນ ເນື່ອງຈາກວ່າຕັ້ງແຕ່ຕົ້ນປີແລ້ວເນາະພີ່ນ້ອງ ປະມານເດືອນກຸມພາ ວິສາຫະກິດໄຟຟ້າກໍໄດ້ແຈ້ງການອອກມາແລ້ວເນາະວ່າ ໃນປີ 2025 ຍາວໄປຮອດປີ 2029 ນີ້ ຄ່າກະແສໄຟຟ້າມັນຈະຂຶ້ນທຸກໆປີ ແລະ ທຸກໆເດືອນ. ແຕ່ປະເດັນມັນບໍ່ໄດ້ຢູ່ທີ່ວ່າ ຄ່າໄຟຟ້າຂຶ້ນທຸກປີທຸກເດືອນ ຫຼືວ່າເຂົາແຈ້ງອອກມາມື້ໃດ, ປະເດັນມັນຢູ່ທີ່ວ່າເປັນຫຍັງມັນຄືຂຶ້ນ. ຫຼາຍຄົນກໍຍັງຊິສົງໄສຢູ່ເນາະ. ແອດມິນຊິຂໍອະນຸຍາດອະທິບາຍຫຍໍ້ໆແບບນີ້ເດີ. ທີ່ຜ່ານມານະ ລັດຖະບານນະອຸ້ມຄ່າໄຟໃຫ້ປະຊາຊົນ, ອັນນີ້ຄືເລື່ອງຈິງ. ຫຼາຍຄົນກໍຊິບໍ່ຮູ້ເນາະ, ອຸ້ມຄ່າໄຟໃຫ້ ເພື່ອໃຫ້ປະຊາຊົນໄດ້ຊົມໃຊ້ຄ່າໄຟຟ້າໃນລາຄາຖືກ. ເປັນຫຍັງວ່າຊັ້ນ? ອ້າວ ຄືອຸ້ມລາຄາໄຟ ທັງໆທີ່ລາວຜະລິດໄຟຟ້າເອງ. ນັ້ນ ເລີ່ມສົງໄສແລ້ວແມ່ນບໍ່? ຖ້າວ່າຜະລິດໄຟຟ້າເອງ ມັນກໍບໍ່ມີຄວາມຈຳເປັນຕ້ອງອຸ້ມຄ່າໄຟ. ໃນເມື່ອລັດຖະບານອຸ້ມຄ່າໄຟ ກໍໝາຍຄວາມວ່າ ໄຟຟ້ານັ້ນບໍ່ແມ່ນຂອງເຮົາ 100% ຖືກຕ້ອງບໍ່? ໝາຍຄວາມວ່າ ເຂື່ອນໄຟຟ້າທີ່ມີຢູ່ໃນ ສປປ ລາວ ຫັ້ນ ບໍ່ແມ່ນຂອງລາວ 100% ມັນຈະເປັນນາຍທຶນຈາກຕ່າງປະເທດມາສຳປະທານນັ້ນເອງ. ປະເທດລາວເຮົາເປັນຫຸ້ນສ່ວນສ່ວນໜຶ່ງເທົ່ານັ້ນເນາະ ແລະ ໄຟຟ້າບາງບ່ອນກະຂາຍ ບາງບ່ອນກະຊື້ ຕາມພູມິປະເທດຂອງລາວ. ຄື ສປປ ລາວ ບາງບ່ອນໃກ້ກັບໄທ ກໍຈຳເປັນຕ້ອງໄດ້ຊື້ໄຟຈາກໄທ. ໄທບາງບ່ອນເນາະ ຈຳເປັນໄດ້ຊື້ໄຟຈາກລາວ, ມັນຈະມີການຊື້ການຂາຍສະຫຼັບໄປສະຫຼັບມາ. ແລ້ວກະເຂື່ອນໄຟຟ້າທີ່ຢູ່ລາວນັ້ນ ນາຍທຶນຈາກປະເທດໄທກໍໄປລົງທຶນມະຫາສານເນາະ, ເຊິ່ງແອດມິນເອງກໍຊິບໍ່ໄດ້ເອົາມາເວົ້ານະວ່າເຂື່ອນໃດມີສັດສ່ວນຈັກເປີເຊັນຈັກເປີເຊັນ, ແຕ່ບອກໄວ້ກ່ອນເລີຍວ່າ ເປັນຂອງຕ່າງປະເທດທີ່ບໍ່ແມ່ນຂອງລາວ 100% ຂອງຕ່າງປະເທດຫຼາຍກວ່າ. ສະນັ້ນແລ້ວເນາະ ຄ່າໄຟຈະຂຶ້ນຈະລົງ ມັນກໍຂຶ້ນກັບນາຍທຶນເປັນຜູ້ກຳນົດໃຫ້. ກຳນົດແພງ ເຮົາກໍໄດ້ຈ່າຍແພງ ແລະ ບາດນີ້ທີ່ຜ່ານມາລັດຖະບານອຸ້ມຄ່າໄຟໃຫ້, ຕໍ່ໄປນີ້ປະຊາຊົນຕ້ອງຈ່າຍເອງເບິດທຸກກີບ. ແພງເດ້ພີ່ນ້ອງ, ໃຊ້ຫຼາຍເສຍຫຼາຍ, ໃຊ້ໜ້ອຍເສຍໜ້ອຍ. ຕາຕະລາງການເສຍຄ່າໄຟຟ້າເນາະ, ທາງລັດວິສາຫະກິດໄຟຟ້າແຈ້ງອອກມາແລ້ວເນາະວ່າ ໃນປີ 2025 ນີ້ ແຕ່ລະເດືອນກໍບໍ່ຄືກັນອີກເດ້ພີ່ນ້ອງ. ນັບແຕ່ເດືອນພຶດສະພານີ້ກໍລາຄາໜຶ່ງ, ເດືອນໜ້າມິຖຸນານີ້ແພງຂຶ້ນໄປອີກ. ບໍ່ເຊື່ອພີ່ນ້ອງເຂົ້າໄປເບິ່ງຕາມຕາຕະລາງ, ຢ່າຟ້າວຕົກໃຈ, ອັນນີ້ເປັນພຽງຂັ້ນເລີ່ມຕົ້ນ. ມັນຍັງຊິແພງຂຶ້ນໄປກວ່ານີ້ອີກ, ຕຽມໂຕຕຽມໃຈໄວ້ເລີຍ. ທີນີ້ເນາະ ທຸກຄົນ ຄົນທີ່ເປັນຄົນລາວນະ ອາດຈະເຂົ້າໃຈຍາກໆເນາະ, ເພາະວ່າບໍ່ໄດ້ຕິດຕາມຂ່າວສານບ້ານເມືອງແຕ່ດົນແຕ່ນານມາແລ້ວ. ຖ້າຜູ້ໃດຕິດຕາມມາແຕ່ດົນແຕ່ນານແລ້ວນະ ກໍຊິຮູ້ດີວ່າມັນຈະເປັນໄປຕາມກົນໄກຂອງມັນເນາະ. ເດືອນມິຖຸນານີ້ຄ່າເພີ່ມຂຶ້ນ, ເດືອນ 7 ເດືອນ 8 ເດືອນ 9 ເດືອນ 10 ຮອດເດືອນທັນວາພຸ້ນ ແພງຂຶ້ນກວ່າເກົ່າອີກ. ຍັງບໍ່ຈົບ, ປີ 2025 ຜ່ານໄປ, ປີ 2026 ເຂົ້າມາແຮ່ງແພງກວ່າປີ 2025 ອີກ. 2027 28 ຮອດປີ 2029 ພຸ້ນ ປັບຄ່າໄຟຂຶ້ນທຸກໆເດືອນ. ບໍ່ແມ່ນໄດ້ວ່າ ທີ່ເຮົາເຂົ້າໃຈວ່າທີ່ຜ່ານມາວ່າ ໃຊ້ຕັ້ງແຕ່ 0 ຫາ 25 ລາຄາເທົ່ານີ້ເທົ່ານີ້ ເຂົາຄິດໄລ່ຕາມຫົວໜ່ວຍທຸລະກິດຫັ້ນນະ, ອັນນັ້ນກໍແມ່ນ. ແຕ່ວ່າອັນນີ້ມັນເປັນການປັບຄ່າໄຟຂຶ້ນທຸກໆເດືອນເນາະ, ບໍ່ກ່ຽວກັບອັດຕາແລກປ່ຽນເງິນອີ່ຫຍັງໃດໆ, ກໍຄືຄ່າໄຟເຂົາກຳນົດອອກມາແລ້ວ. ຈາກເຮົາເຄີຍເສຍໜ່ວຍລະ 200 300 ກີບ ກໍໄດ້ ຂຶ້ນມາເປັນ 500-600 ຈາກ 600 ຂຶ້ນເປັນ 700 ຈາກ 700 ເປັນ 800 ເປັນ 900 ເປັນ 1000 1000 ກວ່າ ຮອດ 1400 1500 ໃຫ້ພີ່ນ້ອງເຂົ້າໄປຕິດຕາມເບິ່ງຄືນເນາະ. ແອດມິນກໍຊິເອົາມາແນບໃຫ້ເບິ່ງຄືກັນເນາະ ຕາຕະລາງການຊົມໃຊ້ໄຟ ແລ້ວກໍອັດຕາເສຍຄ່າໄຟ. ສະນັ້ນແລ້ວ ພີ່ນ້ອງສົມຄວນຢ່າງຍິ່ງທີ່ຈະຕ້ອງຕິດຕາມຂໍ້ມູນຂ່າວສານບ້ານເມືອງ ເພື່ອບໍ່ເປັນການແຕກຕື່ນເນາະ. ແອດມິນເຫັນຫຼາຍຄົນທີ່ມີຄຳຖາມເນາະ ຢູ່ໃນໂຊຊຽວນະວ່າ ເປັນຫຍັງຄືຂຶ້ນແພງແທ້ ເປັນຫຍັງຄືຂຶ້ນຫຼາຍແທ້? ນັ້ນແຫຼະ ທຸກຄົນຕ້ອງຕິດຕາມຂ່າວ. ຖ້າອີ່ຫຍັງທີ່ມັນເປັນຂອງເຮົາເອງ ເຮົາກໍຕ້ອງບໍ່ໄດ້ຈ່າຍແພງປານນີ້ ຄວາມໝາຍນະ. ອັນນີ້ທີ່ເຮົາຈ່າຍແພງຂຶ້ນແບບນີ້ ກໍເນື່ອງຈາກວ່າມັນບໍ່ແມ່ນຂອງລາວເຮົາເອງ 100% ເນາະ. ຢ່າມາຖຽງແອດມິນເດີ້ ຜູ້ໃດກຳລັງສະກົດຈິດຂອງເຈົ້າຂອງຢູ່ວ່າເປັນແບັດເຕີຣີແຫ່ງອາຊຽນຢູ່ຫັ້ນ ໄປອ່ານຂ່າວມາໃຫ້ຫຼາຍໆເນາະ ວ່າແອດມິນເວົ້ານີ້ມີສ່ວນຖືກຢູ່ບໍ່ ຈັກເລັກຈັກນ້ອຍເນາະພີ່ນ້ອງ. ແອດມິນເອງກໍບໍ່ໄດ້ຮູ້ເບິດສູ່ອັນພັນແນວດອກ. ແອດມິນເອງກະຕິດຕາມຂ່າວມາ ຈັ່ງໄດ້ມາແບ່ງປັນພີ່ແບ່ງປັນນ້ອງເນາະ. ທີ່ຜ່ານມານະ ລັດຖະບານເພິ່ນອຸ້ມຄ່າໄຟໃຫ້ ເປັນຫຍັງແອດມິນຄືຮູ້ໂຕນີ້? ອອກສຽງເປັນແອດມຶນລະພີ່ນ້ອງ ແອດມິນກໍອອກເປັນແອດມຶນແລ້ວ ເພາະວ່າເນາະ ໃນປີກາຍນີ້ ແອດມິນຫັ້ນໄດ້ພົວພັນກ່ຽວກັບຈະດຶງໄຟຟ້າໝໍ້ແປງເນາະ ໝໍ້ແປງແຮງສູງ ເຂົ້າສວນເຂົ້າຄອກງົວນະ ກໍເລີຍໄດ້ລົມກັບພະນັກງານທີ່ຢູ່ໃນລັດວິສາຫະກິດໄຟຟ້າ ແລະ ກໍໄດ້ລົມກັນຫຼາຍຢ່າງແຫຼະ ຕາມທີ່ເຮົາຮູ້ເນາະ ຄືເພິ່ນກໍເລົ່າໃຫ້ຟັງຫັ້ນນະ ວ່າເປັນຈັ່ງໃດກໍໄດ້ ຄ່າກະແສໄຟຟ້າ ໄຟຈັ່ງຊັ້ນຈັ່ງຊີ້ນະ ແອດມິນກໍພໍໄດ້ຄວາມຮູ້ມາເລັກໆນ້ອຍໆເນາະ. ເພິ່ນວ່າປັດຈຸບັນນີ້ລັດຖະບານອຸ້ມຄ່າໄຟໃຫ້ປະຊາຊົນຢູ່ ຈຶ່ງນຳໃຊ້ຄ່າໄຟຖືກ ເພາະວ່າຕອນນັ້ນກໍມີນັກລົງທຶນຈາກໄທເຂົ້າມາຈະເປັນພາດເນີເນາະ ກໍເລີຍແອດມິນຕ້ອງເຄລຍໃຫ້ເຂົາຮູ້ວ່າຄ່າໄຟຕໍ່ໜ່ວຍຢູ່ລາວຫັ້ນເທົ່າໃດ ເຂົາກໍຊິໄປສົມທຽບວ່າຄ່າໄຟຕໍ່ໜ່ວຍຢູ່ໄທເທົ່າໃດ ແລ້ວກະຄ່າໄຟທຸລະກິດ ຄ່າໄຟກະສິກຳ ມັນກະຊິຕ່າງກັນກັບຄ່າໄຟອຸດສາຫະກຳນັ້ນໂນ່ນນີ້ຫັ້ນນະ ແອດມິນຕ້ອງເຄລຍໃຫ້ເຂົາເບິດຊຸຢ່າງເນາະ ກໍເລີຍໄປຖາມເຂົາເຈົ້ານະ ຜູ້ທີ່ເປັນພະນັກງານໄຟຟ້າ ເຂົາເວົ້າໃຫ້ຟັງແບບນີ້ ກໍຄື ນັ້ນແຫຼະ ປະຊາຊົນເຮົານະໂຊກດີແລ້ວທີ່ລັດຖະບານອຸ້ມຄ່າໄຟໃຫ້ທີ່ຜ່ານມາ ແຕ່ມາປັດຈຸບັນນີ້ບໍ່ຮູ້ວ່າເພິ່ນຊິອຸ້ມຕໍ່ຫຼືບໍ່ເນາະ. ຖ້າເພິ່ນອຸ້ມຕໍ່ກໍສະແດງວ່າຄ່າໄຟຈິງໆທີ່ຄວນຈ່າຍນະມັນສູງກວ່ານີ້ ຖ້າວ່າເພິ່ນບໍ່ໄດ້ອຸ້ມກໍໝາຍຄວາມວ່າປະຊາຊົນເຮົາໄດ້ຈ່າຍເອງທຸກກີບ ນັບຈາກນີ້ເປັນຕົ້ນໄປ. ຂໍໃຫ້ຢ່າຕົກໃຈ ຂໍໃຫ້ຍອມຮັບຊະໂດຍດີເນາະ ແລ້ວກໍຕິດຕາມຂ່າວສານບ້ານເມືອງ ເພື່ອຈະບໍ່ເປັນການແຕກຕື່ນເນາະ. ໃດໆກະຫວັງວ່າເຮົາກໍຈະນຳໃຊ້ຊີວິດຕາມປົກກະຕິ ປະຢັດມັດທະຍັດຫັ້ນແຫຼະທຸກຄົນເອີຍ. ແລະທີ່ສຳຄັນໃນຄລິບນີ້ ແອດມິນຢາກສະຫຼຸບໃຫ້ເລີຍຊະວ່າ ການທີ່ຂຶ້ນຄ່າກະແສໄຟຟ້າຫັ້ນ ຄືເຂົາເຈົ້າໄດ້ແຈ້ງມາແລ້ວຕັ້ງແຕ່ຕົ້ນປີເນາະ ແລະກະເປັນຫຍັງຄ່າໄຟຈັ່ງຂຶ້ນຫັ້ນ ໃຫ້ທຸກຄົນຄິດເບິ່ງຕາມແອດມິນວ່າມາຫັ້ນແຫຼະວ່າ ສປປ ລາວເຮົາບໍ່ໄດ້ເປັນເຈົ້າຂອງເຂື່ອນ 100% ເຈົ້າຂອງເຂື່ອນ 100% ສ່ວນຫຼາຍນະ ເປັນຕ່າງປະເທດເຂົ້າມາລົງທຶນ, ລາວເຮົາກໍເປັນຫຸ້ນສ່ວນຢູ່ ຖືສັດສ່ວນແຕ່ບໍ່ຫຼາຍເນາະ. ສະນັ້ນແລ້ວ ເປັນໄປໄດ້ທີ່ສຸດວ່າເຮົາຈະໄດ້ຈ່າຍຄ່າກະແສໄຟຟ້າຕາມທີ່ນາຍທຶນເຂົາກຳນົດໃຫ້ນັ້ນເອງ. ທຸກຄົນມາຮອດນີ້ ຫວັງວ່າທຸກຄົນຄືຊິກະຈ່າງແລ້ວເນາະ. ແອດມິນຊິໄດ້ຂໍລາລົງຫັ້ນ. ສຳບາຍດີ.